ມື້ນີ້ຢູ່ພີ້ເນາະ ຢູ່ພຸ້ນລະ ໃກ້ຊິເຂົ້າອັນນ່າ ຊີແອດເທິນ ລັດວໍຊິງຕັນເນາະ ຊິໄປຂີ່ລົດເລາະຫຼິ້ນຊື່ໆດອກ ວ່າເບິ່ງໃນເມືອງ ແລ້ວກໍຖະໜົນຫົນທາງເນາະ ວ່າເປັນແນວໃດ. ດຽວນີ້ລົດກໍຫຼາຍຢູ່ ກຳລັງຊິເຂົ້າໃນເມືອງ. ເລນ ໜຶ່ງ ສອງ ສາມ ສີ່ ຫ້າ ຫົກເລນເນາະ. ຄືເລນທີ່ວ່າເຮົາກຳລັງຂີ່ຢູ່ນີ້ ສຳລັບວ່າຕ້ອງເລນໄວເດ້ນີ້ນະ ຕ້ອງຂີ່ໄວ ຖ້າຊ້າບໍ່ໄດ້ແມ່ນຕົວະ. ຕ້ອງສອງຄົນຂຶ້ນເມືອ ຄ່ອຍເຂົ້າມາ ສອງຄົນຂຶ້ນເມືອ ຈຶ່ງໄປໄດ້ ຜູ້ດຽວແມ່ນບໍ່ໄດ້ລະ ຖືກໄໝເນາະ ຖ້າເຂົາເຫັນເນາະ. ຊີ້ລະ ຢູ່ຊີແອດເທິນນີ້ ມັນເປັນເມືອງໃຫຍ່ ຄົນຫຼາຍ ຄົນຫຼາຍອີ່ຫຼີ ແຕ່ເມືອງອັນນ່າພັດທະນາ ເປັນເມືອງເຮັດຍົນໂບອິງ ໂບອິງນີ້ໃນໂລກນີ້ລະແມ່ນຢູ່ເມືອງຊີແອດເທິນນີ້. ອາກາດມື້ນີ້ກະປະມານເທົ່າໃດ 50 ປາຍດີກຣີນີ້ແຫຼະ ຟາເຣນໄຮດເລີຍ ຄັນເປັນເຊລຊຽສປະມານ 11 12 ປະມານນັ້ນລະ. ຢູ່ນີ້ຝົນຕົກເປັນສ່ວນໃຫຍ່ ຫ້າມື້ນີ້ມີຢູ່ແລ້ວປະມານສາມມື້ຝົນຕົກ ຫຼື ສາມ ຫຼື ສີ່ມື້ຝົນຕົກຫັ້ນນະ ໃນໄລຍະນີ້ເດ້ ລະດູນີ້. ຕອນນີ້ກຳລັງເລີ່ມເຂົ້າດາວທາວຊີແອດເທິນ ແລ້ວລົດແຈມອັບກັນລະ ບາດນີ້ຕິດແລ້ວບາດນີ້ນະ. ຊີແອດເທິນນີ້ມັນຢູ່ແຖວນອດເວັສເນາະ ຄັນຂຶ້ນໄປອີກແລ້ວແມ່ນປະເທດການາດາ ຄັນລົງໄປທາງເຊົາແລ້ວແມ່ນໄປທາງລັດໂອເຣກອນ ແລ້ວກໍຄາລິຟໍເນຍ ແລ້ວກໍລົງໃສ່ເມັກຊິໂກ. ວໍຊິງຕັນນີ້ເປັນລັດໜຶ່ງທີ່ວ່າຄົນຢູ່ຫຼາຍ ແລ້ວກໍອຸດົມສົມບູນເນາະ ຕິດຊາຍແດນກັບການາດາ ແລ້ວກໍເປັນຫຍັງວ່າລັດນີ້ມັນຈະເລີນຫຼາຍ ເພາະວ່າມັນມີທ່າເຮືອຢູ່ນີ້ ແລ້ວກໍທ່າອາກາດສະຍານອິນເຕີເນຊັນແນລຢູ່ນີ້ ແລ້ວກໍການຄ້າຂາຍກັບຕ່າງປະເທດກໍແມ່ນຢູ່ແຖວນີ້ ກໍວ່າລັດນີ້ມັນຈະເລີນ ໂດຍສະເພາະແລ້ວແມ່ນແມນູແຟັກເຈີຣິງ ແລ້ວແມ່ນໂຮງງານໃຫຍ່ໆ ແລ້ວແມ່ນເຮັດອັນນ່າຍົນໂບອິງ ບ່ອນປະກອບແມ່ນຢູ່ລັດນີ້ ກໍຈັ່ງວ່າລັດນີ້ມັນຈະເລີນໄວ. ເວົ້າເລື່ອງເງິນນີ້ແມ່ນ ສົມມຸດວ່າຄ່າແຮງງານນີ້ແມ່ນຕ່ຳທີ່ສຸດແມ່ນເທົ່າໃດ? 15 ບໍ່? ເອີ ປະມານ 15 ໂດລາ. ທີ່ວ່າດຽວນີ້ລົດມັນກຳລັງຊ້າໆ ທາງຊ້າຍມືທີ່ເຮົາຫຼຽວເຫັນໄດ້ເລັກນ້ອຍ ແຕ່ກໍບໍ່ຈະແຈ້ງປານໃດ ເພາະວ່າຄາຕົ້ນໄມ້ ຄາທາງແດ່ ມັນໂບອິງບໍ່ນັ້ນບໍ່? ເອີ ໂບອິງຟີວ. ເອີ ໂບອິງຟີວ ມັນກໍມີຫຼາຍໆ ຢູ່ຊີແອດເທິນໃຫຍ່ໆ ແລ້ວກໍແມ່ນ ຕໍ່ໄປກໍແມ່ນອີເວີເຣັດ. ທີນີ້ວ່າຊິພາໄປເບິ່ງບັນຍາກາດໃນເມືອງຊີແອດເທິນເນາະ ວ່າເປັນຈັ່ງໃດ ກໍໄປເບິ່ງພ້ອມໆກັນ ກໍທີ່ຖ່າຍໄປນຳຖະໜົນຫົນທາງນີ້ ເພາະວ່າມື້ນີ້ມັນກໍຝົນຕົກແດ່ ແລ້ວກໍພາບອາດຈະບໍ່ໄດ້ເຕັມມາດຕະຖານ. ວັນນີ້ເຮົາກໍຂີ່ລົດເຂົ້າມາທາງໃນເມືອງ ຢາກຕັ້ງຂີ່ລົດເລາະເບິ່ງຊື່ໆ. ຊີແອດເທິນນີ້ມັນກໍມີຫຼາຍໆຢ່າງທີ່ວ່າໜ້າສົນໃຈເນາະ ເປັນຕົ້ນວ່າກາເຟສຕາບັກແມ່ນບໍ່? ກາເຟສຕາບັກນີ້ກໍອອກຈາກເຮັດຄວດເຕີ ແລ້ວມັນອອກຈາກຊີແອດເທິນນີ້ ກາເຟສຕາບັກ ມັນກໍມີຫຼາຍໆຢ່າງ. ແລ້ວບໍ່ແມ່ນເຊເວັນອີເລເວັນອີກຫວາ? ບໍ່ແມ່ນເນາະ ເຊເວັນອີເລເວັນບໍ່ແມ່ນ ແຕ່ວ່າສຕາບັກອອກຈາກນີ້ ແລ້ວກໍມາຊີແອດເທິນຄອບຟີ ຊີແອດເທິນຄອບຟີກໍດັງມາໄລຍະໜຶ່ງ ກໍດຽວນີ້ກໍຮູ້ສຶກວ່າເຂົາເຈົ້າຢາກຖົດຖອຍ ເພາະວ່າສູ້ສຕາບັກບໍ່ໄດ້ ພວກເຮົາກໍບໍ່ຮູ້. ຢູ່ຊີແອດເທິນມັນກະຕິດລະດັບໃນອາເມລິກາເນາະ ຕິດລະດັບແທ້ ຕິດລະດັບວ່າຄວາມຈະເລີນມັນໄວ ວ່າຊັ້ນເຖາະໄປ ມັນໄປໄວກວ່າຫຼາຍໆລັດເດ້. ກໍຍ້ອນວ່າມີໂຮງງານ ໂຮງຈັກໂຮງງານຢູ່ນີ້ຫຼາຍ ໂດຍສະເພາະພິເສດສຸດເລີຍແມ່ນເຮັດໂບອິງ ກໍເມືອງຊີແອດເທິນ. ໂຕນັ້ນຂອງຟຸດບອນ. ໂຕຕໍ່ໄປຟຸດບອນຫວາ? ໂຕທີ່ເຮົາຫຼຽວເຫັນນັ້ນຟຸດບອນ. ເອີ ໂຕນັ້ນຟຸດບອນ ໂຕນີ້ເບສບອນ. ຟຸດບອນຂອງພວກຊີຮອກສ໌ບໍ? ເອີ ຊີຮອກ ແລ້ວກໍມີອັນ ມາຣິເນີ ມາຣິເນີຂອງອັນເບສບອນຢູ່ນີ້. ແລະ ແຕ່ຕອນນັ້ນກໍມີບາສເກັດບອນ ເຂົາຫຼິ້ນຢູ່ບ່ອນດຽວກັນນີ້ຫວາ ຫຼືວ່າຫຼິ້ນຢູ່ຫຼັງ? ບາສເກັດບອນຢູ່ເທິງ ຢູ່ບ່ອນສະເປດນີໂດ ສະເປດນີໂດ ແຕ່ວ່າເຂົາເຈົ້າບໍ່ມີທີມແລ້ວດຽວນີ້ເນາະ. ເອີ ພີ່ໆນ້ອງໆ ຄັນໄດ້ມາຊີແອດເທິນ ມີຫຼາຍບ່ອນຫຼິ້ນເດີ ມີຫຼາຍຫຼິ້ນ. ເມືອງຊີແອດເທິນເປັນເມືອງງາມ ກໍ ຕິດລະດັບໃນອາເມລິກາ ແນ່ນອນ ບອກເລີຍວ່າຕິດລະດັບ. ກໍສະນັ້ນເຫັນພວກຄົນນັ້ນ ຍີ່ປຸ່ນ ເມືອງດາວທາວຊີແອດເທິນນີ້ ເຫັນພວກຍີ່ປຸ່ນມາຫຼາຍ ເຂົາເຈົ້າ ມັນອາດຈະໃກ້ກັບແຖວໆນີ້ເນາະ ໃກ້ກວ່າ ເພາະມາມັນຮອດໂລດເດ້ແຖວນີ້. ຄັນໄປແຖວອັນເຊັນທຣໍ ຫຼືວ່າແຖວອັນອີສ ແລ້ວມັນຈະໄກ ອີສຂອງອາເມລິກາ. ກະຊິບໍ່ໄດ້ລົງທາງ ກະຊິບໍ່ໄດ້ລົງຍ່າງ ເພາະວ່າມັນອັນລົດຫຼາຍແດ່ ແລ້ວກະມັນຝົນກະຕົກແດ່ ກະປຽກແດ່ ກະຊິມີແຕ່ຂີ່ລົດເລາະຖ່າຍໄປຈັ່ງຊີ້ແຫຼະເນາະ ເລາະຖ່າຍໃຫ້ເບິ່ງ ວ່າພີ່ໆນ້ອງໆທີ່ວ່າຢູ່ຕ່າງປະເທດກະໄດ້ເບິ່ງໄດ້ນຳກັນ ຫຼືວ່າຄົນຢູ່ຕ່າງລັດບໍ່ເຄີຍໄດ້ມາຊີແອດເທິນກະເຫັນແດ່ເນາະ ກະພໍເຂົ້າໃຈ ແລ້ວກະຢາກມາທ່ຽວກະມາ. ອາຫານການກິນມັນກະຫຼາຍ ຟິດມາເກັດກະຢູ່ນີ້ ທົ່ວໂລກກະຮູ້ກັນແລ້ວວ່າຟິດມາເກັດມັນຢູ່ນີ້. ອາຫານທະເລນີ້ແປວ່າຕິດລະດັບເລີຍ ຊີແອດເທິນ ລົງໄປແຄມນັ້ນມີອາຫານທະເລຫຼາຍຂະໜາດ. ຕອນນີ້ເຮົາຢູ່ໃນດາວທາວຕອນນີ້ນະ. ຊີແອດເທິນນີ້ ເວລາເຂົ້າມາໃນເມືອງນີ້ ຖະໜົນຫົນທາງກະແຄບແດ່ ແລະຕອນນີ້ພວກເຮົາກຳລັງຊິພາກັນໄປທ່ຽວຫຼິ້ນແຖວໆຟິດມາເກັດ. ຄັນເວລາອັນສະໂນລົງນີ້ ຢູ່ຊີແອດເທິນນີ້ ມັນທາງບາງບ່ອນເຂົາເຈົ້າຊິປິດ ເພາະມັນຄ້ອຍຫຼາຍ ເພາະວ່າລົດໄປບໍ່ໄດ້ ຂຶ້ນບໍ່ໄດ້ ແລ້ວກໍລົງບໍ່ໄດ້. ຖ້າວ່າກາງຄືນນີ້ ຍາມຊັມເມີທາມເນາະ ຍາມມັນລະດູຮ້ອນນີ້ ຄົນຍ່າງ ໂອ້ຍ ຫຼາຍຢູ່ເມືອງນີ້ນະ ຫຼາຍແທ້ຫຼາຍວ່າ ແຕ່ມັນຫາບ່ອນຈອດລົດຍາກ ກໍມີຢ່າງດຽວ ມີແຕ່ໄປຈອດອັນບ່ອນເຂົາເຈົ້າໃຫ້ຈອດ ແຕ່ກໍເສຍເງິນ. ກໍຕັ້ງພາກັນຂີ່ລົດເລາະຫຼິ້ນຊື່ໆດອກ ເພາະວ່າຕາມພາສາເດັກນ້ອຍ ບໍ່ມີວຽກມີການ. ເດັກນ້ອຍຍັງນ້ອຍ. ເດັກນ້ອຍຍັງນ້ອຍ. ຊີແອດເທິນ ວໍຊິງຕັນ ກະບຣູສ ລີເນາະ ກໍຍັງມາຝັງສົບຢູ່ນີ້ເນາະ ແລ້ວກະໃຜອີກດັງໆ ບິວ ເກັດ. ຕຶກແດງໆ ຕັ້ງສູງຂະໜາດເນາະ. ຕົວເອງນີ້ບໍ່ມັກເດີເລື່ອງຕຶກສູງ ຈັກເປັນຫຍັງບໍ່ເກີດມາ ຕັ້ງບໍ່ມັກຄວາມສູງ. ຕ່ຳຕົວແຮງມັກ ເພາະວ່າມັກໄປຢູ່ບ່ອນຕ່ຳໆດິນ ຄວາມປອດໄພມັນຫຼາຍກວ່າ. ໄປບຶດໜຶ່ງກໍໄຟແດງ ໄປບຶດໜຶ່ງໄຟແດງແລ້ວ ຊີ້ລະ ບໍ່ມັກເມືອງໃຫຍ່ ແລ້ວກໍມັນຂັບລົດຂັບລາງກໍຍາກ ຈອດລົດຈອດລາງກໍບໍ່ນັ້ນ ບໍ່ໄດ້ເຕັມໃຈ. ລ້ຽວຊ້າຍພຸ້ນ ຕອນທາງຄ້ອຍ ທາງນັ້ນ ທາງຄ້ອຍພຸ້ນ ທາງນັ້ນໜ້າຈະປິດ ເພາະວ່າເວລາສະໂນຕົກທາງຟາກຕອງນັ້ນ. ມັນມີອັນຊີກາເດັນອີກບໍ່ແຖວໆນີ້ນະ ກໍມີຫຼາຍບ່ອນເນາະ ມີຫຼາຍບ່ອນທ່ອງທ່ຽວ. ໄປບາດນີ້ ຄືວ່ານັ້ນແຫຼະເນາະ ສຳລັບວິດີໂອຕົວນີ້ແມ່ນເວົ້າແຕ່ເລື່ອງຖະໜົນຫົນທາງເປັນສ່ວນໃຫຍ່ເນາະ ຂີ່ລົດເລາະຫຼິ້ນຊື່ໆ. ເລາະແບບບໍ່ມີຈຸດໝາຍ. ເລາະແບບ ເວົ້າງ່າຍໆ ແບບບໍ່ມີຈຸດໝາຍ ບໍ່ມີທ້າຍ ບໍ່ມີອັນນັ້ນ ທອບປິກເລີຍເດີ ອາດຈະໃຫ້ອັນພີ່ໆນ້ອງໆເຂົ້າໃຈໄປແນວນັ້ນນະ ເພາະເຮົາຊິຖ່າຍໄປລວມບ່ອນຈຸດເລັກໆນ້ອຍໆ ສຳລັບໃນເມືອງອັນຊີແອດເທິນ ບໍ່ມີທອບປິກເລີຍ. ອັນນາ ຄົນຕາບອດຂ້າມທາງກໍຕ້ອງໃຊ້ອັນໄມ້ຄັນເທົາສີຂາວທາງປາຍເນາະ ແກ່ງໄປແກ່ງມາ. ຖ້າຫາກວ່າຄົນຕາບອດຂ້າມທາງນີ້ຕ້ອງໄດ້ຢຸດ ບໍ່ວ່າໄຟຫຍັງຕົວະ ໄຟຫຍັງກໍຕ້ອງໄດ້ຢຸດໃຫ້ເຂົາພວກນັ້ນ. ເຫັນຢູ່ເມື່ອກີ້ນີ້ກໍ ໂຕນັ້ນມັນຊິຕີນ. ໂອ້ ອັນນັ້ນເປັນຫຸ່ນແບບວ່າສີດຳໆ ຕີ ຖືຄ້ອນຕີ ຕີເຫຼັກບໍ່ ຕີຫຍັງບໍ່ຈັກລະ ບໍ່ຮູ້ວ່າຄວາມໝາຍແມ່ນຫຍັງ. ໂອ້ Art Museum ເນາະ ອັນນັ້ນກໍເປັນບ່ອນທ່ອງທ່ຽວຕົວໜຶ່ງເດ້ຕອນນີ້. At the light, turn left onto Pike Street. Then the destination is on your right. ແມ່ນເບິດລະແຖວ ແຖວນີ້ແຫຼະເນາະ. ໄທ. ຕອນນີ້ແມ່ນຢູ່ສີ່ແຍກເນາະ ໃນເມືອງຊີແອດເທິນ. ສະຖານທີ່ຕົວນີ້ມັນ ເຮົາມາຮອດບ່ອນມາເກັດ ຟິດມາເກັດ ເຂົາຮ້ອງວ່າ ຕົວບ່ອນນັ້ນປາຫຼາຍໆ ປາທະເລຫຍັງຫຼາຍໆ ເຂົາຮ້ອງຟິດມາເກັດ ຟາມເມີສມາເກັດກໍວ່າແມ່ນ. ແລ້ວຊິເຂົ້າໄປເບິ່ງວ່າບັນຍາກາດທາງນັ້ນ ແລ້ວກໍມີອາຫານແບບໃດແດ່ເນາະ ແລ້ວກໍເບິ່ງນຳກັນ. ຜູ້ໃດມາກໍ ຢາກວ່ານັກທ່ອງທ່ຽວຜູ້ໃດມາກໍວ່າບໍ່ຢາກພາດດອກ ມາແຖວນີ້ເນາະ ມາຟາມເມີສມາເກັດນີ້ນະ. ນີ້ກະໄປທາງຂວາມື ກະແມ່ນບ່ອນດຽວກັນລະ ຂອງເຂົາເຈົ້າໝົດລະ ພັບລິກມາເກັດ ມີຕົວດຽວກັນ. ເລີ່ມຕົ້ນ ຕອນນີ້ຄົນກະມາຫຼາຍເນາະ ມາຊື້ປາ ເພິ່ນວ່າເປັນປາແນວໃດ. ປາທະເລ ເຄື່ອງທະເລຢູ່ນີ້ໝົດເນາະ ປາໃຫຍ່ປານ້ອຍ ເຊັກລາຄາພ້ອມ ຄືວ່າປາໝຶກໂຕນີ້ລາຄາພາວໜຶ່ງ 14 ດອນປາຍ ປາຫຍັງບໍ່ຮູ້ເດີ ບັກໃຫຍ່ເດ. ແຊມອນ ນີ້ເປັນສົດໆເລີຍເດີ ຕະຫຼາດນີ້ເດີ ສົດເລີຍ. ມີກະປູ. We'll send them here. Thousands. Thank you. Thank God we're the birthday. ເນຍ ຄັນມີຄົນຊື້ເຂົາເຈົ້າຊິໂຍນມາເລີຍນີ້ນະ ເນຍ ໂຍນມາເລີຍ ອັນນີ້ຄັນມີຄົນສັ່ງຊື້ແລ້ວ ເຂົາເຈົ້າກໍເອົາປາມາແລ້ວກໍຕັດໃຫ້ ໃສ່ບລັອກໃຫ້. ນີ້ເຂົາເຈົ້າເອົາແຊມໂປ້ມາໃຫ້ກິນເນາະ ເປັນປາແຊມອນ ສະໂມກແຊມອນ. ພະນັກງານເຂົາເຈົ້າແບບວ່າເຟຣນລີ ແລ້ວກະເຮັດວຽກນຳກັນດ້ວຍຄວາມມ່ວນຊື່ນຢູ່ນີ້ເນາະ. ກະເວລາມີຄົນມາຊື້ປາ ກໍໂຍນມາແຕ່ພຸ້ນ ໂຍນພຸ້ນ ທາງນີ້ກໍຈັບເອົາ ຈັບແລ້ວກໍຕັດ ຕັດ ຕັດ ໃຫ້ເຂົາເຈົ້າເອົາເຂົ້າບັອກໃຫ້. ຈະວ່າເຮັດແບບອັນນ່າ ຕື່ນເຕັ້ນເນາະ ເຮັດແບບຕື່ນເຕັ້ນ. ນີ້ກໍມີຂາຍປາສະໂມກ ສະໂມກແຊມອນ ຫຼາຍໆຢ່າງ ແຊມອນ. ແຊມອນມີຫຼາຍຢ່າງ. ເລື່ອງວ່າແຊມອນມີຫຼາຍຢ່າງເນາະ ຊີ້ນງາມໆເນາະ ຫຼາຍຢ່າງ. ເຄື່ອງທະເລກອງກັນຢູ່ນີ້ເນາະ ສຸດເລີຍລະ ເຄື່ອງທະເລຢູ່ນີ້ ຂາຍຢູ່ນີ້ ຕື່ນເຕັ້ນ ໜ້າຕື່ນເຕັ້ນເລີຍ. Man, looks like you guys have a good time, you know, some fun together. Sometimes, yeah. Yeah. They're my buddies. It's like good team, huh? Yeah. Really good team. We have fun. You like working here? Yeah. Looks like, yeah, it's not bad place to work here. It's a crazy place. Where do you live? I live in Portland. Okay. Portland, Oregon. Just down the street. Yeah, but this is the first time, you know, I see things like this. And you guys throwing kids around and so cut them up right after that. It's crazy. Are we live? We're working on that. We're working on that. How you doing? ອັນນີ້ແມ່ນຄິງແຄບ. King Crab Legs ນີ້ແມ່ນພາວໜຶ່ງເນາະ ພາວໜຶ່ງ 99 ໂດລາ. Thank you, Jumbo's. Thank you, Jumbo's. There you go. ນີ້ປາ ປາໃຫຍ່ອີ່ຫຼີໂຕນີ້. 29.99. ເຂດນີ້ໄປໃສກໍມີຕະຫຼາດຊີຟູດເນາະ ອາຫານທະເລຫຼາຍຂະໜາດ. ປາແຊມອນ ແຊມອນ ມີຫຼາຍໆຢ່າງ. Smoke, what is smoked salmon? Hello, good. How you doing? ມີຫອຍ ອອຍສເຕີ ມີຫຼາຍໆຢ່າງ. ອັນນີ້ບາດນີ້ ທີ່ວ່າເມືອງນີ້ເປັນເມືອງອາຫານທະເລ ເພາະວ່າທະເລຢູ່ໃກ້ໆນີ້ ຂ້າງໆນີ້ ໄດ້ມາກໍຂຶ້ນມາເລື້ອຍໆ ເຟຣຊ. ຢູ່ອາເມລິກາບໍ່ແມ່ນວ່າມັນຊິມີທະເລທຸກໝ່ອງ ບໍ່ແມ່ນ. ຊີແອດເທິນນີ້ຫຼາຍກວ່າໝູ່ ຊີແອດເທິນ. ຊີແອດເທິນ ຄາລິຟໍເນຍ ພວກນີ້ອາຫານທະເລຫຼາຍ ແຕ່ວ່າຫຼາຍໜັກໆ ແມ່ນຊີແອດເທິນ ແລ້ວກໍອາລາສກາເນາະ. ອັນນີ້ປາ Alaskan halibut ຮາລິບຸດນີ້ແຊບ ຮາລິບຸດນີ້. ອັນນີ້ລອບສເຕີ ໂອ້ ໃຫຍ່ຂະໜາດ ລອບສເຕີນີ້ຫາງ ພໍດີສ່ຳຂາຄົນເລີຍ ສ່ຳຂາຄົນເລີຍ. ນີ້ແມ່ນຂາປູໃຫຍ່ເລີຍເນາະ ຄືວ່າສ່ຳແຂນ ເກືອບສ່ຳແຂນ ສ່ຳແຂນເດັກນ້ອຍ ສ່ຳແຂນເດັກນ້ອຍ. ທະເລ ເຂດນີ້ລະແມ່ນທະເລ ເຄື່ອງທະເລໝົດເຂດນີ້ເນາະ ໂຊນນີ້. ໂຊນນີ້ມັນມີຫຼາຍໆບ່ອນເນາະ ແລ້ວກໍມີຫ້ອງໃຕ້ດິນອີກ ຫ້ອງໃຕ້ດິນກໍເປັນຕະຫຼາດ ແລ້ວກໍມີຮ້ານອາຫານພ້ອມເນາະ. ມານີ້ກໍຄືກັນແລ້ວເນາະ ມີອັນເຄື່ອງຕະຫຼອກທະເລ ໃສ່ໄວ້ເປັນຈອກກໍມີ ແບບດິບໆກໍມີຮຽບຮ້ອຍ ຕຽມໄວ້ຮຽບຮ້ອຍ. Oh, okay. Yeah, that guy's older than me. ລອບສເຕີນີ້ໂຕໃຫຍ່ ໃຫຍ່ ສ່ຳກັບຂາ ສ່ຳກັບຂາບີແຂ້ງເລີຍ. ສົດໆເລີຍ ສົດໆຂຶ້ນມາຈາກນ້ຳໃໝ່ໆ. ເຂົາເຈົ້າຊິບໍ່ຂາຍເຄື່ອງອັນນັ້ນ ເຂົາເຈົ້າຊິຂາຍເຄື່ອງສົດໆເລີຍຕະຫຼາດນີ້ນະ. ແຖວ Fish Farmer Market ຈະປະມານນັ້ນແຫຼະ. ບັດນີ້ກໍຊິຍ່າງຂຶ້ນໄປ ກໍຂຶ້ນ ກໍສອງສາມຮ້ານກໍຂາຍຄ້າຍໆຄືກັນໝົດ. ມັນລົງໄປໃຕ້ດິນແລ້ວ ມັນຈະໄປ ໄປມົ້ວແບບຕຳມົ້ວ ອັນຢູ່ອັນລາວເຂົາວ່າຕຳມົ້ວນະ ປະສົມປະສານ ໄປແບບບໍ່ມີຈຸດໝາຍປາຍທາງ ບໍ່ມີທອບປິກເລີຍ. ເວົ້າງ່າຍໆວ່າເຮົາຂີ່ລົດເລາະຫຼິ້ນເນາະມື້ນີ້ເນາະ ກໍຈຸດຈອດເປັນບາງບ່ອນ ຖ່າຍເປັນບາງບ່ອນທີ່ວ່າຖ່າຍໄດ້ ເລາະຫຼິ້ນຊື່ໆ ຕາມທີ່ວ່າເບິ່ງແຕ່ລະເມືອງແຕ່ລະແຂວງຂອງເຂົາໄປວ່າຄວາມແຕກຕ່າງເປັນແນວໃດ. ລຽນໂຄລີຊຽມ ກໍໄປລົງເຮືອກັບມາເດ້ ເອົາລົດຂຶ້ນເຮືອໄປ. ອັນນີ້ກໍມີບ່ອນອາຄວາຣຽມເນາະ ບ່ອນປາ ບ່ອນ ບ່ອນປາລົງໃຕ້ນ້ຳນັ້ນ. ມີປາໄຫຼໄຟຟ້າຢູ່ໃນເນາະ ມີປາໄຫຼໄຟຟ້າໄດ້ເນາະ ຢູ່ໃນນັ້ນ. ແມ່ນ ປາມັນຊອດຄົນຕາຍນັ້ນແຫຼະ. ຫວ່າງກີ້ນີ້ຂີ່ລົດມາເນາະ ກໍເລີຍເວົ້າເລື່ອງ Starbucks Headquarter ກໍເລີຍມາຮອດເນາະ. ອັນນີ້ຮ້ອງວ່າ Starbucks Center ອັນດຽວກັນ. ແລ້ວບັດນີ້ເຮົາຊິເຂົ້າໄປໃນເນາະ ໃນ building ໂຕນີ້ ກໍວ່າ building ໃຫຍ່ເຕີບ ລາມໄປພຸ້ນແຫຼະເນາະ ແຕ່ວ່າກວ້າງຂວາງກໍວ່າໃຫຍ່ ໃຫຍ່ພໍແລ້ວ. ອັນນີ້ເປັນ headquarter ເພາະວ່າຄືທີ່ເວົ້າຜ່ານມານັ້ນເນາະ ອັນ Starbucks ນີ້ມັນອອກຈາກ Seattle ນີ້ ເປັນອັນເລີ່ມຕົ້ນຢູ່ນີ້ ໄປທົ່ວໂລກວ່າຊັ້ນໄປ. ອັນນີ້ແມ່ນບ່ອນໃຫຍ່ທີ່ສຸດເດີໃນໂລກ ແບບວ່າອອກຈາກນີ້ ບໍ່ວ່າຊິໄປປະເທດໃດກໍແມ່ນອັນເລີ່ມຕົ້ນແລ້ວແມ່ນຢູ່ນີ້ ຢູ່ Seattle ອາເມລິກາເດີ. ບັດນີ້ເຮົາຊິເຂົ້າໄປທາງໃນອາຄານນັ້ນວ່າມີຫຍັງແດ່ ແລະ ເປັນຈັ່ງໃດ ມີຮ້ານກາເຟໃຫ້ນັ່ງກິນບໍ່? ຖ້າວ່າເຂົາເຈົ້າໃຫ້ຖ່າຍຮູບ ເຮົາກໍຊິຖ່າຍຮູບ ໃຫ້ເບິ່ງເນາະ ເອົາເກັບເອົາຂໍ້ມູນເລັກໆນ້ອຍໆມາໃຫ້ເບິ່ງ. ຖ້າວ່າບໍ່ໄດ້ຖ່າຍຮູບ ເຮົາກໍຊິໄດ້ແຕ່ຖ່າຍທາງນອກນີ້ແຫຼະ ເຮົາບໍ່ເຂົ້າໃຈວ່າເຂົາເຈົ້າຊິອະນຸຍາດຫຼືບໍ່. ເອົາ ໄປນຳກັນເດີ. ອາຄານນີ້ກໍວ່າເບິ່ງຄັກໆ ພຸ້ນເດີ ເບິ່ງມາແຕ່ພຸ້ນລະ ຍາວມາແຕ່ພຸ້ນລະເດີ ອາຄານນັ້ນ building ຂອງອັນນ່າ Seattle Starbucks ວ່າຊິເຂົ້າໄປທາງໃນເນາະ ວ່າຄືເບິ່ງວ່າຄະ ໂອ້ ໃຫຍ່ກະເດຍກະດໍເນາະ ອັນ building ໂຕນີ້ ປາດທິໂທ ມາທາງເທິງ ເຫັນວ່າກາ ກາ Seattle ກາອັນນັ້ນນະ Starbucks ທາງເທິງພຸ້ນ. ເຂົ້າມາໃນກໍເຫັນຫອມ ຫອມແລ້ວເນາະ ຫອມ Starbucks ເນາະ ຫອມມາແລ້ວຢາກໄດ້ລອງເດ້ບັດນີ້. ອັນນີ້ຢູ່ໃນ headquarter ເລີຍເດີ ໂຕນີ້ເດີ ໄດ້ໄປລອງສັ່ງ ສັ່ງ ຫຼືວ່າໄປສັ່ງແນວໃດ ເຮົາບໍ່ຈັກເນາະ. ສັ່ງເປັນຢູ່ ບໍ່ຮູ້ແຫຼະ ລອງເບິ່ງວ່າໄປສັ່ງກາເຟ Starbucks ຢູ່ headquarter ມັນວ່າເປັນແນວໃດ. ໂອ້ ອັນນີ້ຄັ້ງແລກເນາະ ຄັ້ງແລກທີ່ ກາເຟ ກາເຟພີ່ບໍ່? ອັນນີ້ມັນຂະໜົມບໍ່? ໂອ້ ມີຫຼາຍແນວກິນຕົວະຊັ້ນນີ້ນະ. ແຕ່ກາເຟກໍ ໄປເບິ່ງກັນເດີ. ລໍເບິ່ງກ່ອນວ່າຂະໜົມເຂົາເຈົ້າມີຫຍັງແດ່. Starbucks Company ບ່ອນໃຫຍ່ສຸດເລີຍ. ອັນນີ້ເປັນ sample ອັນນີ້ເປັນ sample ນັ້ນນະບໍ່? ມີຫຼາຍໆແບບບໍ່? ນີ້ມາຈາກອີທິໂອເປຍເລີຍນະ. ເຂົາເຈົ້າວ່າ ອາຣາບິກາພວກນັ້ນເນາະ ພວກອັນນັ້ນນະ ສ່ວນຫຼາຍມາຈາກແຖວໆ ແຕ່ລະຢ່າງກໍມາຈາກອາຟຣິກາ ກໍມີມາຈາກໃສກໍມີ ແຕ່ວ່າ company ມັນລະຢູ່ນີ້ເນາະ ບ່ອນ headquarter ບ່ອນນັ້ນ ຜະລິດໄວ້ຫຍັງ ບ່ອນຈຳໜ່າຍ ແຈກຈ່າຍ ແຈກຈ່າຍໄປໃນໂຕນີ້ເນາະ. ອັນນີ້ເຮົາຖ່າຍເປັນ sample ເລັກໆນ້ອຍໆ ມາໃຫ້ເບິ່ງຊື່ໆເດີ ເພາະວ່າທີ່ຈິງແລ້ວມັນມາທົ່ວໂລກ ສຳລັບມາທົ່ວໂລກ ແລ້ວມາແຈກຈ່າຍກັນຢູ່ອັນ company ໂຕນີ້. ນີ້ ອັນນີ້ງາມດີນະໂຕນີ້ເນາະ. ເທົ່າໃດນີ້? ເບິ່ງລາຄາເທົ່າໃດ. ຄັກຢູ່ເດ້ນີ້. ຕອນນີ້ກໍຕ້ອງໄດ້ລຽນແຖວຊະກ່ອນ. ເອົາຂະໜົມນີ້ ເອົາ ກໍເປັນຕາກິນເນາະ ເບິ່ງຄືແຊບໆດີ. Hello, this is for here to go. To go. What do you like? ເອົາ ມີແຕ່ແຊບໆເນາະ. ເອົາຫຍັງໄດ້ເຮົາເລືອກເອົານະ. ແຕ່ວ່າມັນໃຫຍ່ດີນະ. Hello. How's it going? So we gonna need, he needs that one, so This is my first time. This one too. Welcome in. We make this all fresh daily, every day. Yeah, just get, I wanna get a mushroom, whatever you call it. One of these, one of these? Yes. Yeah. All right. And then the coffee, maybe was over there. Yeah, we're gonna heat these up too. ນີ້ບ່ອນໃຫຍ່ ເຂົາເຈົ້າບໍ່ຈັກວ່າຊິ order ແນວໃດເນາະ ເພາະວ່າສ່ວນຫຼາຍກໍໄປແຕ່ຮ້ານອັນ Starbucks ນ້ອຍໆຫັ້ນ. Anything else for you, gentlemen? Yeah. What is going on with that? Okay, copy item. And Yeah. Fantastic. Please, right over. Right here. What's your name? Tavi, TAVI. Tavi. Where you mind? Number 29. So my card is in. We don't have caramel macchiatos here, sorry. What do you have? Toffee nut bianco is white mocha sauce and toffee nut syrup. Check out the menu. Just the right here, sir, as well. Yeah. Give me a minute. Take your time. I'm sorry. It's fine. You're good to go, y'all. We pick this up right at your table. We'll bring it all to you. Okay? Okay, thank you. Have a good one. ອັນນີ້ເຮົາໄດ້ ticket ແລ້ວກໍໄປຫາບ່ອນນັ່ງໄດ້ບັດນີ້. ໄດ້ ticket ບ່ອນນັ່ງແລ້ວກໍ ບ່ອນນັ່ງ. ວ່າແລ້ວເນາະ ນີ້ເປັນປະສົບການເນາະ ມາຄັ້ງແລກເນາະ ມາອັນນ່າ Starbucks Company headquarter ຢູ່ໃນເມືອງ Seattle ເນາະ ກະແບບວ່າຕື່ນເຕັ້ນ ເຮົາກໍບໍ່ເຄີຍໄດ້ມາຈັກເທື່ອເນາະ ແບບຊີ້ເນາະ ເຮົາມາທາງໃນ ເຮົາມາທາງໃນ ມີແຕ່ຄົນອາເມລິກາ ລາຄາທີ່ວ່າເອົາລາເຕ້ສອງຈອກເນາະ ແລ້ວກະແມ່ນອັນຄ້າຍໆພິຊຊາເບາະ ສອງແຜ່ນ ລາຄາເປັນເທົ່າໃດເມື່ອກີ້ 30 ປາຍໂດລາ 37 ໂດລາປານນັ້ນເນາະ. ຖ້າເບິ່ງວ່າເວລາມາມັນຊິໄດ້ສ່ຳໃດເນາະ ເພາະວ່າມັນຊິເປັນລາຄາ ເທົ່າໃດ 35 ໂດລາ ມັນຊິມີຫຍັງແດ່ ມັນຊິມີຫຍັງແດ່ເນາະ. ຄືວ່າບ່ອນນີ້ເປັນບາເດ້ ກິນເຫຼົ້າ ມີເຫຼົ້າມີຫຍັງຂາຍ ບໍ່ວ່າສະເພາະຕັ້ງແຕ່ກາເຟເນາະ ຈະມີເຫຼົ້າ ເຈົ້າຢາກກິນເຫຼົ້າ ເຈົ້າກໍສັ່ງເອົາເຫຼົ້າຢູ່ ຄ້າຍໆບານີ້ນະເນາະ ບາ ແມ່ນ ກາເຟ ບໍ່ມັກກັນລຳເຫຼົ້າໃສ່ຕໍ່. ຕອນນີ້ຫ້ອງຂອງເຮົາກໍມາແລ້ວເນາະ ຕອນນີ້ກາເຟໄດ້ລາເຕ້ສອງອັນ ເຮັດງາມເນາະ ລາເຕ້ເນາະ ແມ່ນ ພິຊຊາບໍ ພິຊຊາ ອັນນີ້ຫ້ອງບໍ່ຈັກ ແຕ່ວ່າຄ້າຍໆອິຕາລຽນເນາະ ແຕ່ແມ່ນມັດສະຣູມ ລາຄາເທົ່າໃດ ຄຳບູດ 37 ຫຼື 35 ໂດລາ 35 ໂດລາ ກໍຖືວ່າໂອເຄເນາະ ເບິ່ງກາເຟເພິ່ນກໍງາມ. ເອົາ ມັນເປັນຈັ່ງໃດ ເຟເປັນຈັ່ງໃດ ຄືວ່າໃສ່ລົ້ນຫຼາຍ. ແລ້ວເຮົາຄົນກ່ອນ ຫຼືວ່າເປັນຫຍັງ? ລາເຕ້ ເປັນຈັ່ງໃດນີ້? ອັນນີ້ມັນເຫັດ ໃສ່ຊີສຫຼາຍ ໃສ່ເລີຍນະ ຊີສເນາະ ເພາະວ່າລົດຊາດເລື່ອງເນາະ. ອັນນີ້ບໍ່ຮ້ອນເຮັດມີຫຍັງ ແຊບ ແຊບ ມັນຈະຕັດເທົ່າໃດ ແຊບ ແຊບ. ວ່າຄັກເລີຍເຮັດແຕ່ເນາະ. ພິຊຊາກັບເຫັດ ພິຊຊາກັບເຫັດເນາະ. ພິຊຊາກັບກາເຟ. ໂອ້ ບັດນີ້ກໍຊິອອກໄປແລ້ວເດ້ ບັດນີ້ຫຼັງຈາກໄປຊິມລົດຊາດຂອງແທ້ມາ ອອກຈາກອັນນ່າ Starbucks Center ຕາມທີ່ວ່າປະສົບປະການມາບາງກີ້ເນາະ ເຮົາມາກິນຢູ່ນີ້ບ່ອນ headquarter ມັນແທ້ໆນີ້ນະ ແລ້ວໄປສົມທຽບກັບບ່ອນທີ່ວ່າ Starbucks ບ່ອນສາຂາອື່ນໆ ບ່ອນເລັກໆນ້ອຍໆ ແຕ່ລະເມືອງ ແຕ່ລະແຂວງ ແຕ່ລະລັດມານີ້ ບອກໄດ້ເລີຍວ່າໂຕນີ້ລົດຊາດມັນຊິເໜືອກວ່າ. ເປັນຫຍັງຈຶ່ງວ່າເໜືອກວ່າ? ເພາະວ່າການໃສ່ recipe ເຂົາເຈົ້ານັ້ນນະ ບ່ອນເຂົາເຈົ້າເຮັດນັ້ນນະ ເພາະວ່າເຂົາເຈົ້າຊິແບບຄ້າຍໆວ່າໄດ້ມາດຕະຖານເນາະ ແບບວ່າບໍ່ມີໜ້ອຍ ບໍ່ມີຫຼາຍ ແລ້ວກໍບໍ່ມີໜັກ ບໍ່ມີເບົາ ຕ້ອງໃຫ້ໄດ້ສະພາບນັ້ນຄືເກົ່າ. ເພາະວ່າເປັນຫຍັງເວົ້າແນວນີ້? ເພາະວ່າທີ່ຜ່ານມານັ້ນເຄີຍໄປຫຼາຍບ່ອນ ແລ້ວກະຄົນທີ່ເຮັດຫັ້ນມັນບໍ່ໄດ້ມາດຕະຖານຈັ່ງຊີ້ນະ ໃສ່ໜ້ອຍໃສ່ຫຼາຍ ມັນແຕກຕ່າງກັນແຕ່ລະຄົນເຮັດ. ກໍສະນັ້ນລະວ່າໂຕນີ້ headquarter ນີ້ມັນໄດ້ມາດຕະຖານ ບອກເລີຍວ່າສຸດຍອດເລີຍ. ຕາມມັນ ທ່ານເລົ່າເປັນໃດ ເວົ້າແນວໃດ? ໂອ້ ເມົາ ເມົາກາເຟວະ? ເມົາກາເຟ. ມັນແຮງບໍ່ ຫຼືວ່າຈັ່ງໃດ? ກໍຄິດວ່າຕາລາຍເລັດໆຢູ່ດຽວນີ້. ແລ້ວບັດນີ້ລົດຊາດເປັນແນວໃດ? ສົມທຽບທາງນອກກັບທາງໃນ. ລົດຊາດນີ້ບໍ່ໃຫ້ເວົ້າ. ບໍ່ໃຫ້ເວົ້ານີ້ ໂຕນີ້ແຊບຫຼາຍ ໂຕນີ້ແຊບຫຼາຍເນາະ. ກໍນັ້ນລະ ຄັນຢູ່ໃກ້ນີ້ກໍຊິມາຄູ່ມື້ແຫຼະ. ຄິດວ່າຄືກັນໄດ໋ນີ້ ກໍໄດ້ໄປ Starbucks ກໍຫຼາຍໝ່ອງລະ ກໍເປັນແນວນັ້ນລະ. ຕອນນີ້ຊອກຫາທາງເມືອ. ໃຫຍ່ ມາຮອດນີ້ກໍຈຸດໜຶ່ງເນາະ ທີ່ວ່າ Seattle ນີ້ເປັນບ່ອນທີ່ເບິ່ງໄດ້ງາມດີ. ມັນມີເປັນ ເວົ້າງ່າຍໆວ່າເປັນວິວເນາະ ເປັນວິວງາມ ເພາະວ່າເບິ່ງໄປຟາກກັນນະ ເຄິ່ງກາງນີ້ເປັນອ່າວ ອ່າວທະເລ ຢູ່ເຄິ່ງກາງກໍເປັນທ່າເຮືອຂອງເຂົາເຈົ້າ. ແຕ່ວ່າມາຈຸດນີ້ ແປວ່າສວຍງາມຂອງເມືອງຊີແອດເທິນ. ຕອນນີ້ອາກາດກໍຈະຄ່ອນຂ້າງມີ cloudy ເນາະ ກໍວ່າມີໝອກມົວແດ່ຈັກໜ້ອຍ ແຕ່ວ່າກໍເບິ່ງຍັງງາມຢູ່. ກໍໃນລາວຍັງເປັນອາກາດຕອນຄ້າຍໆຕອນເຊົ້າ ແຕ່ເຮົາເບິ່ງໄປໃນຕົວເມືອງຊີແອດເທິນນີ້ ຄືເບິ່ງວ່າຫຼູຫຼາ ມັນເປັນນ້ຳງາມຫຼາຍ. ແລ້ວກໍເປັນທ່າເຮືອຢູ່ນີ້ເນາະ ສຳລັບເຄື່ອງການຄ້າການຂາຍກໍແມ່ນມານີ້ ມາລົງນີ້. ກໍຍັງວ່າຊີແອດເທິນນີ້ເປັນເມືອງທີ່ວ່າພັດທະນາໄດ້ໄວ ພວກລົງທຶນແມ່ນຫຍັງກໍສ່ວນຫຼາຍເຂົ້າມາແຕ່ແຖວນີ້ ພວກຕ່າງປະເທດ ໂດຍສະເພາະພວກຍີ່ປຸ່ນ ພວກຈີນ. ແຕ່ວ່າຄັນຍາມແລງນີ້ແຮ່ງຊິງາມ ເພາະວ່າອາກາດມັນນັ້ນ ເພາະວ່າເບິ່ງຕາເວັນທັງໃສ່ໄປໃນຕົວເມືອງເນາະ. ທີ່ເຮົາຫຼຽວເຫັນນັ້ນກໍ Space Needle ເນາະ ຕົວສູງໆຫັ້ນ. ຜູ້ໃດມາເມືອງຊີແອດເທິນ ສ່ວນຫຼາຍເຂົາເຈົ້າບໍ່ພາດດອກ ຕ້ອງໄດ້ໄປໂຕຂຶ້ນໄປ Space Needle ຕົວນັ້ນ. ແລ້ວກໍມີຫຼາຍໆຢ່າງ ມີ Fish Market ມີ Aquarium ມີແບບໜ້າສົນໃຈຫຼາຍແນວ ເມືອງຊີແອດເທິນນີ້ ຕິດລະດັບຂອງສະຫະລັດອາເມລິກາ. ຖ້າວ່າຜູ້ໃດໄດ້ມາແຖວໆນີ້ ຢ່າລືມມາຊີແອດເທິນເດີ. ທາງຫຼັງຂອງອ່າວນ້ຳຕົວນີ້ກໍຍັງມີຕຶກມີອາຄານຢູ່ນີ້ເນາະ ບ້ານພັກບ້ານຫຍັງ ກໍຜູ້ໃດກໍມັກມາຢູ່ນີ້ ເພາະວ່າມັນເປັນວິວງາມ. ນ້ຳນີ້ກໍຖອຍຂຶ້ນຖອຍລົງເນາະ ຕາມທຳມະຊາດຂອງນ້ຳທະເລ ຈະຂຶ້ນສອງເທື່ອ ຂຶ້ນແລ້ວກໍລົງ. ເຮືອນັ້ນກຳລັງໄປຢູ່ ເຮືອນັ້ນກໍໄດ້. ນີ້ກໍຖືວ່າເປັນຈຸດຊົມວິວຕົວໜຶ່ງເນາະ ນີ້ເນາະ. ກໍເປັນບ່ອນຍ່າງເຂົ້າມາ ເປັນ dock ເຂົ້າຫ້ອງ dock. ມີຄົນຕຶກປາຢູ່ ເບິ່ງດູວ່າມັນຕຶກປາໄດ້ບໍ່. ຂົວຕົວນີ້ແຫຼະແມ່ນເຮົາມາຕຶກປາກໍໄດ້ ຂົວຕົວນີ້ນະ. I don't want to catch seaweed. Oh, I caught someone else's ring. You guys catch anything? You guys catch anything? Couple of small crab. No, a couple of small crab and caught a mermaid earlier. The mermaid? Yeah, I'm not playing. She my new wife now. I would like to see the mermaid you catching. I got you. No, just a few small crab. We couldn't keep them, so we threw them back. How long you been out here for fishing? Few hours, 2, 3 hours. Few hours, 2, 3 hours. Yeah. Okay. You come here like more often? I do, yeah, but I always catch crab. Okay. You want to see a shark egg? Oh, that's a rock. Yeah, I have caught flounder here. Let me see if I. Oh yeah, let me see that. Oh, they have flounder here too? Yeah, they have flounder here. Where was it at? It was a little bit up. Here we go. Oh, that's nice one. Oh, nice, very nice. About a foot long. A foot long, that's a nice one. Yep. Yeah, that's a good one. They're delicious. Flounder. Yep, I love flounder. Usually I have about this. Yeah, you cook, what do you do, making steak? I fry them up. Fry, yeah. Yeah, fry 'em up. Tastes delicious. Yeah, fry is really good. It's like tilapia. Yeah. It's like tilapia, huh? Nice. Yeah. Nice weather today, not too chilly, right? No, it's been beautiful. It's been beautiful. I like this view. Oh, it's wonderful. Yeah. Yeah. But we're gonna go to another pier. Okay, good. All right. Thank you. Take care. ການມາທ່ອງທ່ຽວຫຼິ້ນເມືອງຊີແອດເທິນມື້ນີ້ກໍຖືວ່າໄປຫຼາຍເຕີບເນາະ, ກໍເລີ່ມຕົ້ນເລາະທ່ຽວເມືອງຊີແອດເທິນ ເລາະເບິ່ງຖະໜົນຫົນທາງ building ແລ້ວກໍໄປຕະຫຼາດປານັ້ນແດ່ ແລ້ວກໍໄປກິນ Starbucks ຢູ່ ຄຳພານີຂອງເຂົານັ້ນ ບ່ອນໃຫຍ່ແທ້ໆເນາະ. ຫຼືວ່າຊິໄປ headquarter ກໍບໍ່ແມ່ນ. ແລ້ວຫຼັງຈາກນັ້ນເຮົາກໍເລາະມາຖ່າຍໜ້າຈຸດຊົມວິວຢູ່ເມືອງ Seattle. ຫຼັງຈາກນີ້ກໍຊິພາກັນຂີ່ລົດກັບເມືອບ້ານ. ກໍມີເທົ່ານັ້ນແຫຼະເນາະ ທີ່ວ່າຂອບໃຈເດີ ທີ່ວ່າໝູ່ຄູ່ ຫຼືວ່າພີ່ໆນ້ອງໆຕິດຕາມເດີ.